ບາດນີ້. ກໍຄືຍັງບໍ່ສິ້ນເດືອນແຫຼະ ເຖົ້າແກ່ ຫຼືວ່າເຈົ້ານາຍເພິ່ນບໍ່ຢາກໃຫ້ກັບມາແລ້ວເນາະ. ໂດຍ. ເພາະວ່າຢາກໃຫ້ເຮັດເຕັມເດືອນກ່ອນເນາະ ຕອນນັ້ນເພິ່ນຈັ່ງຊິຄິດເງິນໃຫ້ແມ່ນບໍ່? ໂດຍ. ໂອ້ ກັບເບີກຕະຫຼອດ ເບີກໂອນມາ. ໂອ້ ແບບວ່າເຮົາເບີກຕະຫຼອດ ສ່ຳກັບເຮົາເຮັດງານໃຊ້ໜີ້ເນາະ ເຮົາເບີກລ່ວງໜ້າເດ້ ເຮົາໂອນມາກ່ອນ. ໂດຍ. ໄປເຮັດວຽກຫຍັງນ້ອງລະ? ເຮັດວຽກບ້ານ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ພໍ່ນ້ອງປາມກໍມາຫາທາງສາວແມ່ຮ້າງອີກແລ້ວພີ່ນ້ອງເນາະ ເພາະວ່າຖືກຊ່ວຍເຫຼືອນີ້ແຫຼະ ເພາະວ່າສາວແມ່ຮ້າງຄືວ່າພໍ່ແມ່ພີ່ນ້ອງ FC ອາດຊິຮູ້ຈັກດີ ພໍ່ແມ່ພີ່ນ້ອງເນາະ. ຄົນນີ້ຄືວ່ານ້ອງໝາຍ ເປັນແມ່ຮ້າງລູກໜຶ່ງພີ່ນ້ອງເອີຍ. ກໍຊິພາພໍ່ແມ່ພີ່ນ້ອງໄປຕິດຕາມຮັບຊົມ ແລ້ວກໍໄປພູດຄຸຍນຳກັນເລີຍພີ່ນ້ອງເນາະ. ບໍ່ຊັກຊ້າເສຍເວລາພີ່ນ້ອງເອີຍ ຈັ່ງໃດກໍທາງພໍ່ນ້ອງປາມກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເນາະ ຕອນນີ້ກໍຢູ່ກັບທາງດ້ານນ້ອງໝາຍພີ່ນ້ອງ. ແມ່ນ ພໍ່ແມ່ພີ່ນ້ອງອາດຊິຮູ້ດີເນາະ. ແມ່ນ ເອົ້າ ສະບາຍດີ ສະບາຍດີ. ສະບາຍດີ. ໂອ້ ພີ່ນ້ອງເອີຍ ກັບມາແຕ່ດົນບໍ່ ແຕ່ເຮັດວຽກ? ຫາກໍມາມື້ນີ້. ມາມື້ນີ້ເລີຍ? ໂດຍ. ໝາດໆ ໝາດໆ ຮ້ອນໆເດ້. ເປັນແນວໃດຄືວ່າມາດ່ວນແທ້? ມາແລ້ວ ພໍກິນແຕ່ເຫຼົ້າ. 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 ໂດຍ. ນອນບໍ່ນັ້ນ? ນອນ ນອນ ເມົາເຫຼົ້າ. ໂອ້ ໄດ້ຍິນໄທກາງບ້ານບອກວ່າ ລູກກະຈັກໄດ້ກິນເຂົ້າ ບໍ່ໄດ້ກິນເຂົ້າແຫຼະ ມາ. ຕົນລູກ. ໂອ້ໂຕ ອີ່ຕົນລູກ. ເອົ້າ ຕະກີ້ວ່າຊິມາແຕ່ດົນແລ້ວ ໄດ້ຍິນເຂົາເຈົ້າເວົ້າ ແຕ່ວ່າເຂົາເຈົ້າແບບບໍ່ໄດ້ເງິນເດືອນ ແລ້ວເຂົາເຈົ້າບໍ່ໃຫ້ມາ. ເອົາ ເວົ້າງ່າຍໆ ເປັນຫ່ວງລູກເນາະ ຢ້ານລູກບໍ່ໄດ້ກິນເຂົ້າ. ໂດຍ. ອັນນີ້ກໍຄືຊາວບ້ານເພິ່ນໂທບອກແມ່ນບໍ່ນ້ອງ? ໂດຍ. ໂອ້ຍ ພີ່ນ້ອງເອີຍ ໜ້າສົງສານເນາະ. ໄດ້ເທົ່າໃດເງິນໄປທຳງານ? ໄປເດືອນປາຍ ໂອນໃຫ້ພໍ່ສາມເທື່ອແລ້ວ. ໂອ້ ເບິດແລ້ວນະ. ຕອນມາໄດ້ແຕ່ເງິນຄ່າລົດ. ໂອ້ຍ ພໍແຕ່ໄດ້ເງິນ ພໍ ໄດ້ເງິນເປັກຢ່າງດຽວ. ໂດຍ ເພາະວ່າຢູ່ກະໂອນເງິນມາເທົ່າໃດກະບໍ່ພໍ. ເລີຍຈຳເປັນ ຊ້ຳໂອນມາໃຫ້ພໍ່ຊື້ເຫຼົ້າເນາະ. ໂດຍ. ວ່າໂອນມາໃຫ້ລ້ຽງລູກບັດ ໂອ້ ເພາະວ່ານົມກໍບໍ່ໄດ້ກິນ 3-4 ມື້ແລ້ວ ເພາະວ່າບໍ່ມີເງິນຊື້ວ່າ. ເຮົາຫາກໍໂອນເງິນໃຫ້ຕອນວັນທີ 15. ໂອນມາເທົ່າໃດນະ? ຕອນວັນທີ 15 ນີ້ກໍວັນທີ 21. ໂອ້ ໝົດແລ້ວ ຊື້ເຫຼົ້າໝົດແລ້ວເນາະ. ໂດຍ. ເປັນຕາຢູ່ຕົນນ້ອງເພິ່ນພີ່ນ້ອງເອີຍ. ແມ່ນ. ນ້ອງໝາຍໄປເຮັດວຽກທຳງານກໍຈົນຊາວບ້ານໂທບອກ. ເປັນໄດບໍ່ຈ້ອຍ ອຶ້ງບໍ່? ອຶ້ງ ໄດ້ຟັງເລື່ອງລາວເນາະ. ຄິດວ່າຊິເອົາຈັ່ງໃດຕໍ່ບາດນີ້? ຊິຢູ່ໄປຫາຮັບຈ້າງດຳນາ. ກັບມາຮັບຈ້າງດຳນາ ເບິ່ງລູກ ລ້ຽງລູກລ້ຽງເຕົ້າດີກວ່າເນາະ. ໂດຍ. ອໍ ເປັນ ໂອ້ ເປັນໄດ ມື້ແລງກໍເມືອນອນພຸ້ນບໍ່ ຫຼືວ່ານອນພີ້? ນອນພຸ້ນ. ນອນພຸ້ນ. ເຮົາມາຮອດມື້ເຊົ້ານີ້ປະມານ 3 ໂມງ. 3 ໂມງເຊົ້າ. ໂດຍ ມາເຫັນນອນຢູ່ຕະຫຼາງ. ໃຜນອນຕະຫຼາງ? ນ້ອງນິວ. ລູກເຈົ້ານີ້? ໂດຍ. ໂອ້ ນ້ອງນິວນອນຢູ່ຕະຫຼາງ. 3 ໂມງເຊົ້ານັ້ນນະ. ແກ້ເສື້ອນອນ. ແກ້ເສື້ອນອນ. ມີແຕ່ຕຸ່ມກະໂດ. ໂອ້ ຍຸງຊິບໍ່ກິນໂພດບໍ່ນະ? ກິນ. ອໍ ຄັນມັນຫາມໄປໄດ້ ມັນຫາມໄປແລ້ວ. ຍຸງກິນຈົນແລ້ວນະ ເນາະ ນ້ອງເອີຍ. ດີໃຈບໍ່ແມ່? ດີໃຈບໍ່ຫຳແມ່ມານະ? ດີໃຈບໍ່? ເອີ ດີໃຈ. ມາເພິ່ນກໍຊິແລ່ນໃສ່ແລ້ວເດ້ນີ້ເນາະ. ໂດຍ. ຕື່ນມາແລ້ວເພິ່ນຕົກໃຈບໍ່? ໂດຍ. ຕະກີ້ຢ້ານເດ້. ໂອ້ ນ້ອງໝາຍຕື່ນນາແລ້ວ. ຕະກີ້ດີໃຈເນາະ. ເອົ້າ ຕະກີ້ດີໃຈຫຍັງ? ໂອ້ຍ ເວົ້າຫຼາຍຢູ່ເດ້. ຊ່ວງເນາະ ພີ່ນ້ອງເອີຍ. ໂອ້ ອ້ຍ ນ້ອງເພິ່ນຕື່ນມາກໍສ່ຳຝັນແລ້ວເນາະ ຕື່ນມາບໍ່ເຫັນແມ່ບາດນີ້. ກໍຄືຍັງບໍ່ສິ້ນເດືອນແຫຼະ ເຖົ້າແກ່ ຫຼືວ່າເຈົ້ານາຍເພິ່ນບໍ່ຢາກໃຫ້ກັບມາໄດ້ເນາະ. ໂດຍ. ເພາະວ່າຢາກໃຫ້ເຮັດເຕັມເດືອນກ່ອນເນາະ ຕອນນັ້ນເພິ່ນຈັ່ງຊິຄິດເງິນໃຫ້ແມ່ນບໍ່? ໂດຍ. ໂອ້ ກັບເບີກຕະຫຼອດ ເບີກໂອນມາ. ໂອ້ ແບບວ່າເຮົາເບີກຕະຫຼອດ ສ່ຳກັບເຮົາເຮັດງານໃຊ້ໜີ້ເນາະ ເຮົາເບີກລ່ວງໜ້າເດ້ ເຮົາໂອນມາກ່ອນ. ໂດຍ. ໄປເຮັດວຽກຫຍັງນັ້ນລະ? ເຮັດວຽກບ້ານ. ວຽກບ້ານ ຜູ້ໃດຫາໃຫ້ນະ? ຫາທາງເຟສ. ຫາທາງເຟສບຸກ ຫຼືຕິດຕໍ່ໄປ? ໂດຍ. ຫາເອງ. ເນາະ ພີ່ນ້ອງເນາະ ຫາທາງເຟສບຸກ. ຕິດຕໍ່ໄປເອງ. ເງິນເດືອນແພງບໍ່ນ້ອງລະ? ເງິນເດືອນ 3 ລ້ານ. 3 ລ້ານ. ໂດຍ. ໂອ້ ກິນຢູ່ນຳເຂົາ. ໂດຍ. ກິນຢູ່ນຳເພິ່ນ. ແລ້ວເປັນແນວໃດ ເພິ່ນກໍໃຫ້ມາຢູ່ບໍ່? ເລື່ອງລາວເປັນແນວໃດ? ຕະກີ້ເພິ່ນກໍບໍ່ຢາກໃຫ້ມາ ເພາະວ່າເຮົາເລົ່າເລື່ອງຂອງເຮົາໃຫ້ເພິ່ນຟັງ ແລ້ວກໍເພິ່ນກໍໃຫ້ມາເລີຍ. ໂອ້ ເພິ່ນກໍອີ່ຕົນເນາະ. ໂດຍ. ອີ່ຕົນ. ຕອນສິ້ນເດືອນເຮົາໄປວັນທີ 14 ແລ້ວກະເພິ່ນໃຫ້ເງິນເດືອນເບິດແລ້ວ. ຕະກີ້ເຮົາວ່າຊິມາແຕ່ວັນທີ 14 ແລ້ວພໍ່ບັດໂທບອກວ່າບໍ່ໃຫ້ມາກໍຢ່າ ແລ້ວບັດໂອນເງິນມາຈົນເບິດ. ໂອ້ ບັດຫາເຮັດງານໄດ້ 5 ມື້ນີ້ແຫຼະ ເງິນກໍບໍ່ພໍຄ່າລົດ ແລ້ວບັດເພິ່ນກໍຕື່ມໃຫ້ອີກ 2 ແສນ. ໂອ້ ຈົນເພິ່ນຕື່ມຄ່າລົດໃຫ້ນຳ. ໂດຍ. ໄດ້ຟັງເລື່ອງລາວແລ້ວກໍສົງສານເດ້ເນາະ. ແມ່ນ. ພີ່ນ້ອງເອີຍ ຕື່ມຄ່າລົດ 2 ແສນ ຍັງໄດ້ຮອດບ້ານ. ໂດຍ. ກັບມາລ້ຽງລູກລ້ຽງເຕົ້າສາກ່ອນ ກະວ່າຊິໄປດຳນາແລ້ວ ຜູ້ໃດຊິເອົາຊະບັດນີ້ ພໍເນາະ. ກໍຊິປະໃຫ້ພໍ່ຄືເກົ່າຫັ້ນແຫຼະ. ປະໃຫ້ພໍ່ ແຕ່ວ່າກະຢ່າເຮົາມາຢູ່ນຳເນາະ ເຮົາປ້ອນເຂົ້າປ້ອນນ້ຳເນາະ. ໂດຍ. ລູກເຮົາໄດ້ກິນໄດ້ຫຍັງ ຍັງວ່າເຮົາຮູ້ຈັກ. ນ້ອງນິວ ນ້ອງ ອາຍຸຮອດຂວບແລ້ວບໍ່? 2 ຂວບບໍ່? ຍັງ. ຍັງບໍ່ຮອດຂວບ. ເດືອນ 10 ຮອດຂວບ. ເດືອນ 10 ຮອດຂວບ. ຄືຫຍັງ? ຕິດຕໍ່ເນາະ ພີ່ນ້ອງເອີຍ ໄປເຮັດງານບ້ານຢູ່ວຽງ. ແມ່ນ. ແຕ່ກີ້ໄປຢູ່ສະຫວັນ ແລ້ວເງິນເດືອນຖືກ. ແຕ່ກີ້ນະ. ໂອ້ ໄປຢູ່ສະຫວັນໄດ້ຈັກເດືອນລະ? ບໍ່ຮອດເດືອນ. ຈັກມື້? ບໍ່ຮອດເດືອນ. ໄດ້ມື້ດຽວ. ມື້ດຽວ. ຍ້າຍໄປວຽງ. ອໍ ໄດ້ຍ້າຍໄປວຽງ. ວຽກຫຼາຍ ພັດເງິນເດືອນໜ້ອຍ. ແລ້ວເຮັດມື້ດຽວແລ້ວເຮົາໄປເລີຍ. ເຮັດນຳເພິ່ນມື້ດຽວແລ້ວໄປເນາະ. ໂດຍ. ທີແລກໄປສະຫວັນ ແລ້ວກະຕອນສຸດທ້າຍກໍໄປຮອດວຽງຈັນບາດນີ້. ມີຊາວບ້ານໂທບອກ ຕິດຕໍ່ ສາວນ້ອງໝາຍ ບໍ່ຫຳ ແມ່ນບໍ່ແມ່ເຈົ້ານະ? ຫຶ? ເຈົ້າມາເຊົ້ານີ້ກໍລາວຮູ້ບໍ່? ກ່ອນເຈົ້າຊິມາ ພໍ່ເຈົ້າບໍ່ຮູ້? ໂດຍ. ໂອ້ ພໍລາວເຫັນລາວກໍຕື່ນບໍ່? ຕົກໃຈບໍ່? ໂດຍ. ລາວບໍ່ໄດ້ຖາມບໍ່? ລາວກໍບໍ່ໄດ້ຖາມ. ຄິດວ່າມາຫຍັງຕິ? ຄິດວ່າ ເອົ້າ ມາຫຍັງ ມາຈັກໂມງແລ້ວ ຮອດຈັກໂມງຫຍັງ? ມີແຕ່ລາວເວົ້າວ່າ ມາກໍດີແລ້ວ ລາວວ່າ ລາວຊິເມືອຢູ່ນຳພໍ່ນຳແມ່ລະ. ບັດນີ້ນະ? ໂດຍ. ລາວຊິເມືອຢູ່ນຳພໍ່ນຳແມ່? ໂດຍ. ຈັກແມ່ນຈັກບໍ່ແມ່ນ ລາວເວົ້າຕອນລາວເມົາ. ເອົາແລ້ວ ຊ່າງວ່າແທ້. ເວົ້າຕອນລາວເມົາ. ລາວຊິເມືອບ້ານລາວແມ່ນບໍ່? ໂດຍ ເພາະວ່າຊ່ວງນີ້ລາວເມົາຕະຫຼອດ. ໂອ້ ໂອ້ ໄດ້ເງິນຈາກນ້ອງໝາຍ ໂອນມາໃຫ້ ສົ່ງມາໃຫ້ ໃຫ້ລ້ຽງຫຼານ ລ້ຽງລູກຂອງນ້ອງ ແຕ່ໄປລົງຂວດເບິດບາດນີ້. ເມົາຊຸມື້ ເມົາຕະຫຼອດ ເປັນຕາດູຕົນເນາະ ນ້ອງໝາຍເນາະ. ຕົນລູກລາວນະ ແລ້ວຈັກໄດ້ກິນບໍ່ໄດ້ກິນ. ເດັກນ້ອຍ ແມ່ນ ຈັກແລ້ວຄົນເມົາເຮີ້ຍ. ນ້ອງຊາຍເດ້ຊະ? ນ້ອງຊາຍກໍໄປແຕ່ຫຼິ້ນ ບໍ່ໄດ້ຢູ່ເຮືອນ. ໄປແຕ່ຫຼິ້ນ. ໂດຍ. ຈັກເບິ່ງຫຼານຈັກ ຕະກີ້ບອກພໍ່ວ່າ ເຮົາວ່າຊິບໍ່ເມືອ ແລ້ວບັດໃຫ້ພໍ່ຢ່າເຫຼົ້າຊະ ແລ້ວເຮົາຊິເບີກເງິນລ່ວງໜ້າໃຫ້ 3 ລ້ານ ຊັ້ນວ່ານ້ອງເທນ້ອງນ້ຳບໍ່ເປັນຕາກະຊື້ກິນ ຂອງກິນກະຊິໂອນເງິນມາໃຫ້ ເພິ່ນພັດບໍ່ຢ່າເຫຼົ້າ. ເພິ່ນວ່າຢ່າບໍ່ໄດ້ແມ່ນບໍ່? ໂດຍ. ໂອ້ ເພິ່ນວ່າຢ່າເຫຼົ້າ ເຖິງກັບອຶ້ງເລີຍລະພໍ່ແພດ ບໍ່ຈັກແນວຊິເວົ້າເລີຍ. ແມ່ນ. ເຮັດຈັ່ງໃດກໍຕ້ອງສູ້ຕໍ່ໄປເນາະ ຊີວິດເຮົາຕ້ອງເດີນໜ້າເນາະ ເນາະ ສູ້ເພື່ອລູກ. ສູ້ໆ. ບັດນີ້ຍັງຄິດຢາກໄດ້ຄົນໃໝ່ຢູ່ບໍ່ ມາດູແລລູກ? ບໍ່. ເປັນແນວໃດ? ບໍ່ຄິດເລີຍບໍ່? ບໍ່ ຢູ່ກັບລູກກະດີແລ້ວ. ສົມມຸດວ່າມີຄົນແບບວ່າພ້ອມຊິດູແລເຮົາໄດ້ຫັ້ນນະ ຊັບພອດເຮົາໄດ້ແບບນີ້ນະ ເອົາບໍ່? ບໍ່ມີ ບໍ່ເອົາບໍ່? ບໍ່ ຍັງບໍ່ພ້ອມຢາກໄດ້. ເອີ ຖ້າລູກໃຫຍ່ຈັກໜ້ອຍກ່ອນ. ຖ້າລູກໃຫຍ່ກ່ອນ. ໂດຍ. ປະມານຈັກປີໄດ້ລູກຊິໃຫຍ່? ເອົາປະມານຈັກປີໄດ້? ແບບວ່າຄຸຍກັນກ່ອນຫັ້ນນະ ຄົບກັນກ່ອນ ແບບ ແມ່ນ. ບໍ່ໄດ້ພ້າວມາຢູ່ນຳກັນ ແບບເພິ່ນກໍຢູ່ຕ່າງປະເທດແບບນີ້ນະ ຄຸຍກັນ. ຄັນຄຸຍກັນກ່ອນແລ້ວຊິໄດ້ຢູ່ ຄັນແບບໄປຢູ່ນຳກັນເລີຍແລ້ວບໍ່ ບໍ່ເອົາເນາະ. ໂດຍ. ເພາະວ່າເຮົາຕ້ອງລ້ຽງລູກກ່ອນເນາະ. ໂດຍ. ຖ້າຄຸຍກັນນະ ເຊີບໆນະໄດ້ຢູ່ເນາະ. ໂດຍ. ຄຸຍໄດ້ເນາະ. ໂອ້ ເພິ່ນເປີດໃຈຄຸຍຢູ່. ແມ່ນ. ແຕ່ວ່າຕ້ອງໃຫ້ເວລາຂອງນ້ອງເພິ່ນວ່າ ໃຫ້ລູກເພິ່ນໃຫຍ່ຈັກໜ້ອຍໜຶ່ງ. ຫຼືວ່າແນວໃດກໍຄ່ອຍວ່າກັນ ລາງເທື່ອກໍລູກບໍ່ໃຫຍ່ກໍມີຖືກໃຈ. ເອົາແລ້ວ. ແມ່ນບໍ່ນ້ອງໝາຍ? ບໍ່ແນ່ເດ້ເນາະ ນ້ອງໝາຍເນາະ. ອັນນີ້ມັນກໍບໍ່ແນ່ໃດ ຢ່າພາເວົ້າກ່ອນຕົວະ ຕາຍ. ເອີ ກັບມາແລ້ວ ລ້ຽງລູກພີ່ນ້ອງ ນ້ອງໝາຍກໍເປັນຫ່ວງລູກ. ເດີນທາງມາເລີຍຕິ ເຖິງທີ່. ມື້ເຊົ້ານີ້ກໍລາວກໍກິນບໍ່ ເຫັນຢູ່ບໍ່? ມາລາວກໍເມົາເລີຍ. ລາວເມົາແຕ່ມື້ວານນີ້? ໂດຍ. ໂອ້ ເມົາແຕ່ມື້ວານນີ້ພີ່ນ້ອງເອີຍ ຫາຊິຟື້ນແລ້ວ ຫາຊິລຸກເນາະ. ນ້ອງກໍບອກບໍ່ຟັງ ມາບັດແຮງຂໍເງິນຕື່ມຊ້ຳ. ນ້ອງນະ? ໂດຍ. ຜູ້ໜຶ່ງບັດຂໍເງິນແປງໂທລະສັບ ຜູ້ໜຶ່ງບັດຂໍເງິນໄປຫຼິ້ນ. ຊິເອົາມາແຕ່ໃສຕິ? ໂດຍ. ຂະໜາດເງິນຄ່າລົດຍັງບໍ່ຢາກພໍ. ເອີ ໃຄແຕ່ວ່າມາຮອດບ້ານ ໃຄບໍ່ຕົກລົດເນາະ. ໂດຍ. ຕົກລົດຫັ້ນແຫຼ້ວ ເພິ່ນຈົນເອົາຕື່ມອີກເນາະ 200,000 ເນາະ. ໂດຍ. ເງິນບໍ່ພໍ. ເອົ້າ ວັນນັ້ນເພິ່ນຕື່ມໃຫ້ ບໍ່ເປັນຫຍັງ. ເອົ້າ ເງິນບໍ່ພໍຄ່າລົດເດ້ ໂອນມາເບິດເດ້ ໃຫ້ພໍ່ເບິດ ກໍນຶກວ່າຊິບໍ່ໄດ້ກັບເນາະ. ໂດຍ. ຄືນ້ອງເພິ່ນເວົ້າຫັ້ນລະ. ຟັງມາແລ້ວອຶ້ງ. ບາດນີ້ຄຳພູດກັບມາຮັບຈ້າງດຳນາລ້ຽງລູກພີ່ນ້ອງເອີຍ. ທາງນ້ອງ ງານການຢູ່ພຸ້ນນີ້ກໍເປັນຈັ່ງໃດນ້ອງ? ແບບວ່າໂອເຄຢູ່ບໍ່? ສາໄປຢູ່ ໂອເຄຢູ່ ຖ້າແບບວ່າພໍເອົາລູກເຮົາໄດ້ກໍເຮັດໄດ້ຢູ່ ເພາະວ່າເຮັດວຽກມັນກໍບໍ່ໄດ້ຫຼາຍ. ແບບວ່າເຮົາເຮັດຫຍັງແດ່ຢູ່ພຸ້ນນະ? ຕື່ນມາເຮົາກໍໜຶ້ງເຂົ້າ ເຮັດກິນ ປາດເຮືອນ ຖູເຮືອນ ແລ້ວກໍແລ້ວ. ສ່ຳນັ້ນ. ໂດຍ. ຕອນເວັນເດ້ ເຮົາເຮັດຫຍັງຕອນເວັນ? ມີແຕ່ຊັກເຄື່ອງ ຊັກເຄື່ອງ ຊັກຕູ້. ຊັກຊຸມື້ບໍ່? ບໍ່. ຕອນເວັນກໍສະແດງວ່າເຮົາມີເວລາຫຼິ້ນ ມີເວລາຫຍັງຢູ່ເນາະ. ໂດຍ. ເພິ່ນກໍໃຈດີຢູ່ບໍ່? ໃຈດີ. ເພິ່ນມີຈັກຄົນ ເພິ່ນຢູ່ນຳກັນ? ຢູ່ກັບໝູ່ສອງຄົນ ໝູ່ເຮືອນຢູ່ທາງນີ້. ບ້ານດຽວກັນ? ບໍ່ ທີ່ວ່າເຈົ້ານາຍເຈົ້ານະ. ມີຫ້າຄົນ. ອໍ ເພິ່ນຄອບຄົວໃຫຍ່ເນາະ. ໂດຍ. ແລ້ວໄປຢູ່ສອງຄົນ ພະນັກງານຢູ່ໃນຫັ້ນເນາະ. ໂດຍ. ເຈົ້າມາກໍເຫຼືອເພິ່ນຜູ້ດຽວ ຫຼືວ່າມາພ້ອມກັນ? ມານຳກັນ. ອ້າວ ເອົ້າ ຄືມານຳກັນ? ເພິ່ນບໍ່ຢູ່. ບໍ່ມີເຈົ້າແລ້ວເພິ່ນບໍ່ຢູ່. ທຳອິດເຮົາວ່າຊິມາເອົານ້ອງນິວ ແລ້ວໃຫ້ເພິ່ນນະຢູ່ຖ້າ ແລ້ວເພິ່ນຢ້ານເຮົາມາ ແລ້ວເພິ່ນບໍ່ເມືອເລີຍ ແລ້ວມານຳກັນ ແລ້ວບໍ່ໄດ້ໄປເລີຍບັດນີ້. ເອີ ແມ່ວ່ານ້ອງນິວນີ້ຊິເອົາໄປພຸ້ນບໍ່? ຄວາມຄິດຕະກີ້ນະ. ຕະກີ້ວ່າຊິເອົາໄປຢູ່ ພໍມາແລ້ວກະວ່າຊິຢູ່ດຳນາ. ເອີ ຟັງເບິ່ງແລ້ວດຳນາ. ເອົາ ບໍ່ໄດ້ເວົ້າກັບອັນເຈົ້ານາຍບໍ່ ວ່າເຮົາໄປນີ້ເພິ່ນກໍຊິໃຫ້ເອົາໄປບໍ່ຫັ້ນນະ? ໃຫ້ເອົາໄປຢູ່. ເພາະວ່າວຽກມັນບໍ່ຫຼາຍ. ເພິ່ນເວົ້ານະ. ໂດຍ. ອັນໃດຄັນວ່າງວຽກກະລອງຄຸຍກັບເພິ່ນເນາະ. ແມ່ນ. ເພາະວ່າເອົາລູກເຈົ້າໄປກໍໄດ້ ເພື່ອວ່າໃຫຍ່ໄປຮຽນຢູ່ພຸ້ນກໍດີຄືກັນ. ແມ່ນ ເຈົ້າໄດ້ສົ່ງຮຽນນີ້ໄດ໋ ຖ້າໄປຢູ່ພຸ້ນ ເຮົາມີງານດີໆ ແບບເຈົ້ານາຍເພິ່ນດີນຳ ເຮົາກະ ໂອເຄແລ້ວເນາະ. ໂອເຄ. ກໍໃຫ້ລູກໄດ້ກິນໄດ້ຢູ່. ແມ່ນ ເຈົ້າກໍປ່ອຍເຂົ້າ ອະນຸບານແລ້ວກັນເນາະ. ແມ່ນ ເຂົ້າໂຮງຮຽນອະນຸບານອີ່ຫຍັງກໍໄດ້ ແຕ່ວ່າຍັງນ້ອຍຢູ່ເນາະ. ແມ່ນ. ກໍຊິແພງເຕີບຢູ່ເດ້. ມັນກໍຊິຍາກຄືວ່າຫັ້ນແຫຼະ ມັນກໍຊິລຳບາກແດ່ໜ້ອຍໜຶ່ງ ເພາະວ່າເຮົາມີລູກ. ແມ່ນ. ໂອ້ ກໍໄປພຸ້ນກໍຊິເຮັດວຽກກໍບໍ່ສະດວກອີກເນາະ. ແມ່ນ ກໍຊິ ເກງໃຈເພິ່ນນຳເນາະ. ໂດຍ. ກໍຊິບໍ່ເຕັມທີ່ ເຕັມທີ່ແລ້ວ ເພາະວ່າລູກເຮົາແອບເປັນຫຍັງ. ອໍ ພຸ້ນເດ້ ລູກກໍໄດ້ ລູກຊາຍ. ໄດ້ເອົາແມ່ແຖມລູກຕິ. ເອົາແມ່ແຖມລູກ. ເອົາແມ່ແຖມລູກລາວວ່າ. ແມ່ນເນາະ ຊ່າງວ່າແທ້ບໍ່ຈ່ອຍ. ເອົາ ກໍລາວມີລູກ ຊິມາໃຫ້ແຖມລູກແນວໃດຊັ້ນ. ລາວຍັງບໍ່ທັນໄດ້ເປີດໃຈໄດ໋ນະເນາະ. ແມ່ນ. ຄຸຍໄດ້ ລົມໄດ້ ເຊີບໆໄປກ່ອນພີ່ນ້ອງ ອົດໃຈລໍ. ສົມມຸດວ່າຊິສ້າງຄອບຄົວໃໝ່ອີກນີ້ ຊິເອົາຄົນປະມານໃດນ້ອງລະ? ນ້ອຍສ່ຳກັນບໍ່ ຫຼືວ່າຄົນມີອາຍຸແບບລື່ນເຮົາ ແບບວ່າຜູ້ທີ່ດູແລເຮົາໄດ້ ຊັບພອດເຮົາໄດ້ແບບນີ້? ແມ່ນ. ອາຍຸລື່ນ. ເອົາອາຍຸລື່ນ ແບບເປັນຜູ້ໃຫຍ່ເນາະ. ໂດຍ. ເປັນຜູ້ໃຫຍ່ ເປັນຜູ້ນຳ ພໍຊິດູແລເຮົາໄດ້. ປະມານ 50 60 ນີ້ໄດ້ຢູ່ຫວາ? ເອົ້າ ເພິ່ນຊິດູແລໄດ້ເດ້ ດູແລ ລ້ຽງເກືອ ດູແລລູກເຕົ້າເຮົາໄດ້ເນາະ. ຖາມນ້ອງກ່ອນວ່າ ຫຼາຍປະມານໃດ ລື່ນປະມານໃດນ້ອງ? ປະມານ 10 ປີ ຍັງພໍວ່າ. 10 ປີເນາະ. ໂດຍ. ລື່ນກັນປະມານ 10 ປີ. ໂດຍ. 10 ປີ 10 ປາຍປີເນາະ. ໂດຍ. ເປັນຈັ່ງໃດ? ເຂົາຊິດູແລເຮົາໄດ້ຢູ່ບໍ່? ມັນແລ້ວແຕ່ ຖ້າຊິເອົາສ່ຳເກົ່າ ຫຼືວ່າສ່ຳກັນນີ້ ກໍຊິໄປກັນບໍ່ລອດອີກເນາະ. ບໍ່ລອດ ຄິດວ່າ. ນ້ອງມາຍກໍເລີຍຢາກເລືອກຜູ້ນຳທີ່ວ່າອາຍຸຫຼາຍກວ່າ ອາດຈະເປັນຜູ້ນຳທີ່ດີ ຫຼືວ່າເປັນຜູ້ໃຫຍ່. ແມ່ນ. ຕ້ອງລໍໃຫ້ລູກໃຫຍ່ກ່ອນວ່າຊັ້ນ ພີ່ນ້ອງເອີຍ. ລາວກໍລໍລູກລາວໃຫຍ່. ແມ່ນ. ປະມານລູກຈັກປີເດ້ ຍັງຊິເປີດໃຈ ຄິດວ່າໃນໃຈນະ? 3 4 ປີ 5 ປີຢູ່ແຫຼະ. ອໍ ຕອນນີ້ຈັກປີແລ້ວ? ຍັງບໍ່ຮອດປີ. 2 ປີຍັງບໍ່ຮອດ. 2 ປີຍັງບໍ່ຮອດ. ອໍ ອີກ 3 ປີ. ຖ້າວ່າໜຸ່ມໆລໍໄດ້ກໍຄຸຍໄດ້ເນາະ. ໂດຍ. ແຕ່ເລື່ອງນີ້ມັນກໍບໍ່ແນ່ເນາະ ນ້ອງມາຍເນາະ ບາງທີຄຸຍຖືກໃຈເນາະ. ໂດຍ. ຕ້ອງເວົ້າໄປກ່ອນເນາະ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍ. ແມ່ນ ຜູ້ໃດກໍ ເພາະວ່າເຮົາແບບວ່າເຫັນຄວາມລຳບາກເຮົາ ແລ້ວມັນບໍ່ຢາກໃຫ້ໝູ່ອັນນັ້ນນຳເນາະ ບໍ່ຢາກຊິດຶງຜູ້ໃດມາແບບວ່າລຳບາກນຳຫັ້ນນະ ລ້ຽງລູກ ຜູ້ໃດຮັບໄດ້ກະຈັ່ງວ່າອັນນີ້ຫັ້ນນະ ຈັ່ງຄ່ອຍຄຸຍກັນເນາະ. ແມ່ນ ຈັກໝູ່ຊິແພງລູກເຮົາຫຼືບໍ່ເນາະ. ໂດຍ. ແມ່ນແຫຼະ ນ້ອງມາຍກໍຄິດໜັກຢູ່ເດ້ ຢ້ານເອົາກັນມາແລ້ວບໍ່ແພງລູກຫັ້ນນະ ພີ່ນ້ອງເອີຍ. ນ້ອງມາຍກໍຕ້ອງຄຸຍກັນກ່ອນຫັ້ນນະ. ເພິ່ນພານອນໃນຕຽງຫັ້ນແຫຼະມື້ຄືນນີ້ເນາະ. ໂດຍ ນອນຫັ້ນຄູ່ມື້. ຄູ່ມື້ບໍ່? ເອົາແລ້ວ. ແມ່ນ ເຂົາເວົ້າວ່າຄູ່ມື້. ບໍ່ໄດ້ຂຶ້ນນອນໃນເຮືອນບໍ່? ບໍ່ ເຮືອນກໍຮົກບໍ່ຮົກ. ຮະ? ເຮືອນກໍຮົກບໍ່ຮົກ. ເອົາແລ້ວ. ເພິ່ນບໍ່ໄດ້ເກັບໄດ້ມ້ຽນເນາະ. ເຮືອນກໍຮົກບໍ່ຮົກ. ເພາະວ່ານ້ອງນ້ຳກໍບໍ່ໄດ້ຢູ່ເຮືອນ ເພິ່ນນ້ອງເທກໍໄປຢູ່ນຳເຂົານ້ອງສວຍ. ໂອ້ ໄປຢູ່ພຸ້ນ. ໂດຍ ນ້ອງເທກໍບໍ່ໄດ້ຢູ່ເຮືອນ ບໍ່ມີໄປຂຶ້ນເທິງເຮືອນອີກ. ຮົກເດ້ເນາະ ເຮືອນກໍຮົກ. ເຈົ້າຕົກໃຈບໍ່ ເຈົ້າມາເຮືອນຮົກ? ຕົກໃຈ. ອໍ ເຮົາຄິດວ່າ ຕະກີ້ເຮົາຄິດວ່າເອົາພັດລົມກໍເອົາມາໃຫ້ແລ້ວ ກໍວ່າຊິກາງມຸ້ງນອນຢູ່ເທິງເຮືອນ. ອໍ ພໍມາແຫຼະ ໄດ້ຍິນເຂົາວ່ານອນແຕ່ຢູ່ໃນຕະຫຼາດ. ເອີ ເຈົ້າວ່າລາວຢ້ານນ້ອງນິວຕົກເຮືອນບໍ່ຈັກ ຂຶ້ນໃນເຮືອນເດ້ ລາວເມົາເດ້. ຢ້ານນ້ອງນິວຕົກເຮືອນແລ້ວບໍ່ຂຶ້ນບັດນີ້ ນອນຢູ່ຕາລ່າງນີ້ແຫຼະວ່າຊັ້ນ. ເນາະ. ດີໃຈເດ້ພຸ້ນ ນ້ອງເພິ່ນກໍໄດ້ ທີ່ແມ່ມາເນາະ. ແມ່ນ. ເຫັນແມ່ມາແລ້ວດີໃຈ. ເອົາ ຈະໄດ້ກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ. ສູ້ໆຕໍ່ໄປເນາະ. ສູ້ໆ ພີ່ນ້ອງເອີຍ ລ້ຽງລູກແມ່ລ້ຽງດ່ຽວ. ສົນໃຈຕິດຕໍ່ມາຄຸຍໄດ້ເນາະ. ແມ່ລ້ຽງດ່ຽວ ພີ່ນ້ອງເອີຍເນາະ ຕອນນີ້ກຳລັງລ້ຽງລູກ ພຽງລຳພັງ. ແຕ່ວ່າເລີກກັນໄປນີ້ໄດ້ຈັກປີແລ້ວເນາະ ກັບພໍ່ຂອງນ້ອງນິວ? 2 ປີປາຍ. 2 ປີປາຍແລ້ວ. ໂດຍ. ໂອ້ ຕັ້ງແຕ່ເຮົາຖືພາ. ເພິ່ນໄປຕັ້ງແຕ່ຖືພາພຸ້ນນະ? ໂດຍ ໄດ້ 5-6 ເດືອນ. 5-6 ເດືອນ. ໂດຍ. ຕິດໂຕ ໄປຕັ້ງແຕ່ຖືພາ 5-6 ເດືອນ. ເປັນແນວໃດຕອນນັ້ນ ຄືວ່າເພິ່ນຄືໄປຫັ້ນນະ ຄືໜີໄປຫັ້ນນະ? ເພິ່ນແບບຫຼິ້ນບໍ່ພໍ ແບບຢູ່ນຳກັນກະລັກໄປຫຼິ້ນທຸກມື້. ໂອ້ ແລ້ວເຈົ້າຕັດບັນຫາແບບເລີກບໍ່? ເຈົ້າບໍ່ເປັນຄົນເລີກ ຫຼືວ່າລາວ? ລາວໄປຫຼິ້ນແລ້ວລາວໄປເລີຍ. ເອົາແລ້ວ. ແລະພໍໄດ້ລູກແລ້ວລາວຢາກກັບມາ ແລ້ວເຮົາກໍບໍ່ເອົາເລີຍ. ພໍໄດ້ລູກແລ້ວຢາກກັບມາ? ໂດຍ ຢາກກັບມາກໍຕອນອອກຄ່ຳແລ້ວ. ຕອນຢູ່ຄ່ຳພັດບອກໃຫ້ມາ ບໍ່ມາ. ອອກຄ່ຳແລ້ວ ອອກຄ່ຳແລ້ວ ໄດ້ຫຼາຍເດືອນບໍ່ລາວຈັ່ງມາ? ລາວຢາກກັບມາໄດ້ປະມານເດືອນໜຶ່ງນີ້ແຫຼະ. ຄົນໃນບ້ານບໍ່? ບໍ່ ຄົນບ້ານໂປ່ງ. ບ້ານໂປ່ງ. ໂດຍ ດຽວນີ້ເພິ່ນເອົາເມຍໃໝ່ແລ້ວ. ບໍ່ໄດ້ມາຢ້ຽມລູກຈັກເທື່ອບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ. ລູກນີ້ກໍຊິເບິດ. ເອົາ ມືເປັນຫຍັງນະ? ເພາະວ່າຄົນຕີທັບ. ຕິດໂຕ. ເອົາ. ເນາະ ພີ່ນ້ອງ. ໂອເຄເນາະ. ໂອເຄ ໂອເຄ ນ້ອງເພິ່ນ ພີ່ນ້ອງເນາະ ດຽວຊິເອົາເງິນໃຫ້ນ້ອງໄປຊື້ຂະໜົມກ່ອນ ຊື້ຂະໜົມ. ແມ່ນ ແຕ່ບໍ່ຮູ້ວ່າເທົ່າໃດເນາະ. ມີໃບຄວາຍຢູ່ໃນຂ້ອຍ. ພີ່ນ້ອງ ອັນນີ້ຕົ້ນນ້ອງເພິ່ນ ເດືອນອອກແລ້ວ. ນ້ອງນິວ ເອົາເງິນຊື້ນົມນີ້ ຊື້ນົມບໍ່? ເລັວ. ໂອ້ຍ ຂອບໃຈ. ໂດຍ. ເອົາຫຼາຍໆ ເບິ່ງຫຳ ເອົາບໍ່ຫຳ ຫຼືວ່າພໍແລ້ວບໍ່? ວ່າ ເອົາຫຳມາ ໄວ້ຊື້ຂະໜົມ ໃຈ ເລັກໆນ້ອຍໆ ໄວ້ໃຫ້ນ້ອງໄປຊື້ຂະໜົມ ພີ່ນ້ອງ. ແມ່ວ່າກະບໍ່ມີເງິນຊື້ຂະໜົມ ຊື້ຫຍັງມາຝາກລູກນະ? ຊື້ແຕ່ເຂົ້າຈີ່. ເອົາ ຊື້ແຕ່ເຂົ້າຈີ່. ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ພົບພໍ້ກັບຄລິບຕໍ່ໄປ ຖ້າວ່າຈັ່ງໃດກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ແມ່ນ. ຊີວິດແມ່ຮ້າງ ແມ່ລ້ຽງດ່ຽວ ພີ່ນ້ອງເນາະ. ໂດຍ. ແມ່ຮ້າງນ້ອຍ ອາຍຸຕອນນີ້ 19 19 ປີ. ໂອ້ ສະແດງວ່າເອົາ 17 ປີເນາະ. ໂດຍ. 7 18 19 ເລີກກັນໄປ 2 ປີ. ເອົ້າ ໂອເຄນ້ອງລະ ສະບາຍດີ ສະບາຍດີ ໄອ້ຈົບຄລິບກ່ອນໄປເນາະ.